ເອົາເດີ ສະບາຍດີພີ່ນ້ອງ, ມື້ນີ້ກະເປັນຕອນວັນທີ 8 ແລ້ວກະເຮົາຊິໄປຍ່າງຫຼິ້ນຢູ່ບ່ອນທີ່ເພິ່ນກຳລັງຈະສວນສະໜາມຫັ້ນເນາະພີ່ນ້ອງ, ເພາະວ່າເປັນບຸນໃຫຍ່ຂອງຣັດເຊຍເນາະ, ກໍຄືເປັນບຸນແບບວ່າບຸນແຫ່ງໄຊຊະນະສົງຄາມໃຫຍ່ຂອງຣັດເຊຍ ແລ້ວກະຊ້ຳກັບສົງຄາມໃຫຍ່ຂອງໂລກໃບນີ້ເນາະພີ່ນ້ອງເນາະ, ກໍຄືຍຸຕິສົງຄາມໂລກຄັ້ງທີ 2 ກໍຄືເປັນງານໃຫຍ່ຂອງຣັດເຊຍ ເພິ່ນຈັດສະເຫຼີມສະຫຼອງໃຫຍ່ ປີນີ້ຄົບຮອບ 80 ປີ. ຖ້າເປັນໂອກາດດີ ມື້ອື່ນເຮົາຊິໄລຟ໌ສົດໃຫ້ເບິ່ງພີ່ນ້ອງ, ມື້ອື່ນເຮົາຊິໄປໃນງານ ແລ້ວເຮົາຊິໄລຟ໌ສົດໃຫ້ເບິ່ງ, ພີ່ນ້ອງຈະໄດ້ເຫັນຫຼາຍໆກອງທັບທີ່ເຂົ້າມາຮ່ວມຢູ່ໃນງານສວນສະໜາມຂອງຣັດເຊຍ. ຖ້າພີ່ນ້ອງມັກຄລິບນີ້ກະຝາກໃຫ້ພີ່ນ້ອງຊາວລາວ ຫຼື ພີ່ນ້ອງຊາວໄທເພິ່ນໄດ້ເຫັນຄລິບ, ເພາະວ່າມື້ອື່ນເພິ່ນຈະໄດ້ມາຮັບຊົມເວລາເຮົາໄລຟ໌ສົດ. ເພາະວ່າເຮົາກໍເປັນຕົວແທນໃຫ້ສື່ສານທາງບ້ານໃຫ້ໄດ້ຮັບຊົມ, ເພາະວ່າເຮົາໄດ້ຮັບອະນຸຍາດຈາກຜູ້ໃຫຍ່ເພິ່ນໃຫ້ໄປຖ່າຍທຳຄລິບ ເພື່ອເຜີຍແຜ່ໃຫ້ພີ່ນ້ອງຊາວລາວ ແລ້ວກະພີ່ນ້ອງທາງໄທ ທາງເອເຊຍບ້ານເຮົາ ພີ່ນ້ອງໄດ້ຮັບຊົມຄລິບ ເພື່ອແບບເສີມຂະຫຍາຍຄວາມສາຍພົວພັນຂອງລາວ, ຣັດເຊຍ ແລ້ວກະອີກຫຼາຍໆປະເທດ. ແລະ ພີ່ນ້ອງຈະໄດ້ເຫັນວ່າມີກອງທັບຫຼາຍໆກອງທັບທີ່ເຂົ້າມາຮ່ວມສວນສະໜາມຂອງຣັດເຊຍເນາະພີ່ນ້ອງ, ແລ້ວກະຈະເປັນງານໃຫຍ່ ແລ້ວກະຕອນເຊົ້າເພິ່ນຈະສວນສະໜາມ ແລ້ວເວລາຕອນກາງຄືນເພິ່ນຈະຈູດຜູ້ເພື່ອສະເຫຼີມສະຫຼອງ. ເອົາ ຖ້າຄລິບນີ້ມີປະໂຫຍດ ຝາກພີ່ນ້ອງແຊໃຫ້ທາງບ້ານໄດ້ຮັບຊົມແດ່ເດີ, ເພາະວ່າມື້ອື່ນປະມານຕອນ 12 ໂມງບ້ານເຮົາເດີ 12 ໂມງ 12 ໂມງຢູ່ລາວພີ່ນ້ອງ ເຮົາຈະໄລຟ໌ສົດ. ຖ້າເປັນໄປໄດ້ເດີພີ່ນ້ອງ ເຮົາກະໃຫ້ 50-50 ເພາະວ່າງານມັນຫຼາຍຄົນພີ່ນ້ອງ, ເຮົາບໍ່ຮູ້ວ່າເຮົາຊິໄດ້ໄປຢືນຢູ່ຈຸດໃດ ແລ້ວເຮົາກໍບໍ່ຮູ້ວ່າເຮົາຊິສະດວກແບບໃດ, ແຕ່ຫາກແນ່ໆລະແມ່ນມື້ອື່ນເຮົາໄດ້ໄປຖ່າຍຄລິບໃຫ້ພີ່ນ້ອງເບິ່ງ. ເອົາ ເຈີກັນເດີ. ແລ້ວມື້ນີ້ເຮົາຊິຍ່າງອອກໄປຍ່າງຫຼິ້ນເບິ່ງປະຊາຊົນບ້ານເພິ່ນ ເພິ່ນຊິເປັນຈັ່ງໃດເນາະ, ເພາະວ່າເພິ່ນກໍພັກບຸນປະມານ 3 ມື້ພີ່ນ້ອງ, 3 ມື້ເພິ່ນພັກ ບໍ່ວ່າບໍ່ເຮັດຫຍັງ ບໍ່ເຮັດວຽກເຮັດງານຫຍັງເລີຍ ຄົນຣັດເຊຍຊ່ວງນີ້ນະ. ຜູ້ສາວກໍຄືກັນພີ່ນ້ອງເອີຍ, ສາວຣັດເຊຍກໍງາມ ມາຢ້ຽມມາຊົມໄດ້ເດີ ຢູ່ຣັດເຊຍພີ່ນ້ອງຊ່ວງນີ້ນະ, ເພາະວ່າສາວຣັດເຊຍເພິ່ນໂອເຄລະດູນີ້ໄດ໋. ເອົາ ເຈີກັນ ດຽວເຮົາຊິອອກໄປຖ່າຍຄລິບໃຫ້ເບິ່ງ. ເອົາ ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ. ມື້ນີ້ເຮົາກໍມາອີກສະຖານທີ່ທີ່ເພິ່ນຊິກຽມງານມື້ອື່ນພີ່ນ້ອງ, ບ່ອນທີ່ແບບເປັນສຸສານ ແລ້ວເພິ່ນຈະມາໄວ້ອາໄລຢູ່ນີ້, ເຮົາຈະມາຖ່າຍໃຫ້ເພິ່ນເບິ່ງ ໃຫ້ພີ່ນ້ອງເບິ່ງ. ຕອນນີ້ເປັນຕອນສວຍພີ່ນ້ອງ ຂອງວັນທີ 8 ຖືວ່າງາມສຸດຍອດເລີຍ ບ່ອນນີ້ກໍໄດ້ພີ່ນ້ອງ, ເປັນສຸສານແບບເພິ່ນຈະມາໄວ້ອາໄລຢູ່ນີ້. ຕອນນີ້ກໍມີປະຊາຊົນບ້ານເພິ່ນກໍກຽມແບບວາງຫ້າງວາງຫຍັງພີ່ນ້ອງ, ຖືວ່າເປັນບຸນໃຫຍ່ທີ່ສຸດຂອງຣັດເຊຍເນາະພີ່ນ້ອງ. ຄົນທັງເມືອງເພິ່ນພັກບຸນເລີຍ ບໍ່ໄດ້ເຮັດວຽກເຮັດງານຫຍັງຊ່ວງນີ້ນະ, ປິດວຽກປິດງານເລີຍ. ຫຼືວ່າຖ້າກຽມສະເຫຼີມສະຫຼອງວັນໄຊຊະນະຂອງເຂົາເຈົ້າເນາະພີ່ນ້ອງ, ກໍຄືວັນໄຊຊະນະທີ່ຍິ່ງໃຫຍ່ທີ່ສຸດເນາະພີ່ນ້ອງເອີຍ, ວັນມະຫາສົງຄາມພຸ້ນແຫຼະພີ່ນ້ອງ. ເປັນແບບການຢຸດສົງຄາມໂລກຄັ້ງທີ 2 ເນາະພີ່ນ້ອງເອີຍ, ທີ່ປະເທດຣັດເຊຍນີ້ກັບຟາຊິດເຢຍລະມັນເນາະພີ່ນ້ອງເອີຍ. ເບິ່ງດອກໄມ້ ຄົນບ້ານເພິ່ນກໍມາຍ່າງຫຼິ້ນຕະຫຼອດໄດ໋ພີ່ນ້ອງ, ມາເບິ່ງມາອ່ານອັນນັ້ນອັນນີ້ ປະຫວັດອັນນັ້ນອັນນີ້ພີ່ນ້ອງ. ເພິ່ນຈະປູກ ເພິ່ນໃຊ້ເວລາຢູ່ມົ້ງ 3 ມື້ພີ່ນ້ອງ ເພິ່ນປູກນີ້ ພໍດີເປັນດອກເລີຍ ເພາະວ່າເພິ່ນກຽມໄວ້ຢູ່ແລ້ວ, ແລ້ວກໍມີແຕ່ຮອດມື້ຮອດຍາມແລ້ວ ເພິ່ນກໍເອົາມາປັກໃສ່. ດອກໄມ້ແທ້ເດີພີ່ນ້ອງເອີຍ ຂອງແທ້ເດ້ ດອກແທ້ດອກຈິງເດີ. ຢູ່ສະຖານທີ່ນີ້ ພໍ່ແມ່ປະຊາຊົນເພິ່ນກໍມາອ່ານແບບປະຫວັດອັນນັ້ນອັນນີ້ພີ່ນ້ອງເອີຍ, ເບິ່ງຂໍ້ມູນ. ເພິ່ນຈະມາໄວ້ອາໄລຢູ່ບ່ອນແປວໄຟຫັ້ນເນາະພີ່ນ້ອງ. ຊິພາຍ່າງໄປເບິ່ງມໍ່ໆ ປະຊາຊົນບ້ານຫັ້ນ. ດອກໄມ້ທູບທຽນພີ່ນ້ອງ. ຊ່ວງນີ້ລະຖືວ່າຄົນຣັດເຊຍເພິ່ນພັກການເລີຍພີ່ນ້ອງເອີຍ ບໍ່ເຮັດລາເຮັດການເລີຍ ຈະເປັນເວລາຢູ່ 3 ວັນແບບພິເສດ 3 ມື້ ເພິ່ນຈະພັກວຽກພັກງານ ເພື່ອໄວ້ອາໄລໃຫ້ນັກຮົບຜູ້ທີ່ເສຍສະຫຼະເລືອດເນື້ອສະໄໝສົງຄາມພີ່ນ້ອງ. ສາວນ້ອຍດິນແດງ. ເຮືອສຳເພົາສະໄໝກ່ອນ ໂຈນສະຫຼັກ. ວ້າ ນີ້ກໍຊິເປັນບ້ານແກະສະຫຼັກເລີຍເນາະ ບ້ານໄມ້ ສື່ສານເຖິງບ້ານໄມ້ເກົ່າໆ. ນີ້ກໍຊິແມ່ນການຕົ້ມເຫຼົ້າແມ່ນບໍ່? ສື່ສານຊິແມ່ນຕົ້ມເຫຼົ້າເດ້ນີ້. ແຕ່ງຕົ້ມເຫຼົ້າ ໂອ້ ໂຕນີ້ຊິແມ່ນກ່ຽວເຂົ້າພີ່ນ້ອງ ແບບບ້ານເຮົາເລີຍ ກ່ຽວເຂົ້າບາເລນະ ຣັດເຊຍນະ ມີກ່ຽວ ມີຕົ້ນເຂົ້າ ເປັນແມ່ຍິງ ແມ່ຍິງກ່ຽວເຂົ້າ ມີຄວາຍ ມີງົວ ຄັກ. ພີ່ນ້ອງ ໂຕນີ້ຈັ່ງໃດ ສື່ຄວາມໝາຍແນວໃດ? ແບບເປັນຊ່າງບໍ່ນີ້? ເປັນນາຍຊ່າງເນາະ ອັນນີ້ເນາະ ຕີພ້າຕີມີດ. ເບິ່ງໂຕນີ້ ອ້າຍ ໜ້າແມວຈົນແດງຈ່ອງຕົງ ຄົນລູບຫຼາຍ ຄົນມາລູບຫຼາຍຈົນແດງ. ອັນນີ້ກໍຊິແມ່ນແບບຕ່ຳຮູບເນາະ ຜູ້ຍິງນັ່ງຕ່ຳຮູບ. ອັນນີ້ຈະເປັນແບບເອົາຟືນເນາະ ແບບວ່າຄືຊິສະແດງເຖິງແບບເປັນຮ້ານອາຫານ ແບບຂາຍເຄື່ອງສະໄໝກ່ອນ. ນີ້ກໍຊິແບບເປັນຄວາມໝາຍແບບເປັນລັດຖະກອນແບບສະໄໝນັ້ນເນາະ ຊິເປັນແບບການສຶກສາສະໄໝນັ້ນ. ນີ້ກໍເປັນຮູບໂຕສັດໂຕມ້າແກ່ສະບຽງອາຫານ ລຳລຽງແນວໜ້າ. ອີກໂຕນີ້ກໍຊິເປັນແບບໝູ່ບ້ານບໍ ແບບວ່າສື່ຄວາມໝາຍແບບຊາວກະສິກອນເນາະ ຊິເປັນແບບຊາວກະສິກອນ ພໍ່ແມ່ປະຊາຊົນ. ວ່າມີຮູບເຮືອ ພາຍເຮືອ. ໂອ້ ຮູ້ຄວາມໝາຍແລ້ວ ໂຕຜູ້ສຸດທ້າຍ ຜູ້ຂັດທ້າຍເຮືອ ແມ່ນແທ້ໆ ຜູ້ຂັດທ້າຍເຮືອ. ມາເບິ່ງເຕັມໆຈັ່ງຮູ້ ເຫັນໄມ້ພາຍຢູ່ລຸ່ມຈັ່ງຮູ້. ອັນນີ້ກໍແມ່ນຫຍັງ ຄວາມໝາຍຫຍັງອັນນີ້? ສາສະໜາໂຕນີ້ນະພີ່ນ້ອງ ສາສະໜາຄຣິດ ໂບດ. ລາມ. ເບິ່ງແທບຢູ່ດ້ານໃນຮົ່ມນີ້ແທບຈະບໍ່ມີ ເພິ່ນຍ່າງຢູ່ແດດນະພີ່ນ້ອງ. ເອົາລະ ໂອ້ຍ ອີ່ຕົນຄົນຣັດເຊຍເພິ່ນໄປຕາກແດດຈັ່ງໃດ ຄົນລາວລະຢ້ານແດດເອີຍ. ວິຖີຊີວິດໃນຣັດເຊຍພີ່ນ້ອງເອີຍ ຄົນເມືອງເພິ່ນ ເດີກັນ ຫຍອກກັນພີ່ນ້ອງ. ເອົາ ພໍ່ແມ່ລູກ. ນັ່ງພັກຈັກໜ້ອຍ ຊິຍ່າງຫຼິ້ນອີກ ສ່ຳສາຄ່ຳໜ້ອຍໜຶ່ງລະຍ່າງກັບບ້ານ. ຍ່າງຢູ່ແດດ ຄົນຣັດເຊຍນະ ຄົນລາວລະເຂົ້າຮົ່ມ. ເອົາໄປກ່ຽວເຂົ້າເດ້ເນາະ ຄັນເປັນແນວນີ້ມັກແດດຊີ້ນະ ຢ້ານເປັນວິນຢູ່ ຄັນໄປຮອດລາວນີ້. ນີ້ພີ່ນ້ອງເນາະ ອັນນີ້ກໍເປັນບ່ອນອີກບ່ອນໜຶ່ງ ທີ່ເວລາກາງຄືນເນາະ ຂອງວັນທີ 9 ເພິ່ນຈະມາຈູດພຸຢູ່ນີ້ເນາະພີ່ນ້ອງ. ນີ້ເພິ່ນກະກຽມຮ້ານຈູດພຸຢູ່ລິມນ້ຳ ເຮົາຊິມາຖ່າຍຕອນເພິ່ນຈູດພຸງາມໆໃຫ້ເບິ່ງພີ່ນ້ອງ. ຈະເປັນແບບຄອນເສີດນ້ອຍໆ ແລ້ວກະຈະມີການສະເຫຼີມສະຫຼອງຈູດພຸງາມໆເລີຍ. ຄົນຣັດເຊຍບຸນປີໃໝ່ນີ້ ເພິ່ນຈະບໍ່ໃຫ້ສຳຄັນປານໃດເນາະພີ່ນ້ອງ. ສ່ວນຫຼາຍເພິ່ນຈະມາຫຼິ້ນຍາມນີ້ພີ່ນ້ອງ ຍາມລະດູແລ້ງ ວັນໄຊຊະນະ. ນີ້ທາງໜ້າມີການເຕັ້ນລຳອີກ ເຕັ້ນລຳກາງແດດເລີຍ. ເບິ່ງເຕັ້ນລຳເດີພີ່ນ້ອງ ເຕັ້ນລຳພື້ນເມືອງຣັດເຊຍ. ສາມຄູ່ ໂຢ ມີສະຫຼັບຂາຍອີກ. ໂຢ ຢ່າໄປເຕັ້ນແບບນີ້ຢູ່ລາວເດີ ລົ້ມເດີ. ຄັກເລີຍ. ນ້ຳຕົກພີ່ນ້ອງ ນ້ຳຕົກນີ້ບໍ່ໄດ້ເກີດຈາກທຳມະຊາດເດີພີ່ນ້ອງ ເຮັດຂຶ້ນເອງເດີ. ເອົາ ແລ້ວຕົກມານີ້ ລາວໄປຈັ່ງໃດລະບາດນີ້? ໄຫຼລົງແມ່ນ້ຳພຸ້ນເລີຍເນາະ. ຊອດອອກດ້ານນີ້ບໍ່? ຍໍ ມີຢູ່ນີ້ອີກເນາະ. ປາ ນີ້ເຂົາວ່ານະ ຄົນຣັດເຊຍມັກແດດເນາະພີ່ນ້ອງນີ້ ຢືນຕາກແດດກັນພວມ. ປາ ງາມໆ ຄັກ ນ້ຳຕົກອີກ ໃສເດີນ້ຳນີ້. ມີນ້ຳຕົກ ຕະຫຼົງອາບແທ້ແນວນີ້ນະ ຕະຫຼົງອາບເດ້ນີ້. ເບິ່ງແດດເດີພຸ້ນ ແສງຕາເວັນນະ ຈົນ ໂອ້ ຈົນເຈັບຫົວ ລາຍຕາຫຼຸດໆ. ແຕ່ຫາກກົງກັນຂ້າມ ຄົນຣັດເຊຍພັດມັກ. ນີ້ແຫຼະ ຄົນບ້ານເພິ່ນມັກສິ່ງທີ່ຕົວເອງບໍ່ມີພີ່ນ້ອງເອີຍ ເພາະວ່າເພິ່ນລະດູໜາວມັນໜາວນານພີ່ນ້ອງເອີຍ ເພິ່ນຕາມເຮົາວ່າແລ້ວເພິ່ນກໍເລີຍມັກແດດ ມັກຕາກແດດໃຫ້ຜິວດຳ ເພິ່ນມັກແນວນັ້ນພີ່ນ້ອງ. ອັນນີ້ເພິ່ນຈະກຽມໄວ້ວັນທີ 9 ເນາະພີ່ນ້ອງ ຕອນກາງຄືນ ຫຼັງຈາກສວນສະໜາມແລ້ວ ແລ້ວເພິ່ນກໍຈະມາຈູດພຸ. ນີ້ກໍຈະເປັນແບບກວດຄົນເຂົ້າອອກ. ແລະ ອັນນີ້ກໍຄືແບບເປັນປ້ອມທະຫານຕຳຫຼວດເພິ່ນເວນຍາມເນາະ ເພິ່ນປະຈຳການຮັກສາຄວາມປອດໄພ. ຍ ເສັ້ນທາງ. ອັນນີ້ຈັ່ງຄືຊົງໂສກເສົ້າເນາະ ພີ່ນ້ອງເອີຍ. ເອົາໄວ້ອາໄລຜູ້ຍິງເນາະ ໃນສະໄໝນັ້ນຄືຊິໜັກໜ່ວງ.